ຮັລໂຫຼ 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 ເທັສ ເທັສ ໜຶ່ງ ສອງ ສາມ ສະບາຍດີ ເຮົາຊື່ດີເນາະ ຈາກຮ້ານລາວກັນພາຊັອບ ແລ້ວກໍຍັງເປັນບິວເດີຂອງຮ້ານລາວກັນພານຳ ແລະ ຜູ້ຊ່ວຍຂອງຮ້ານ. ມື້ນີ້ກໍຈະມາຣີວິວກັນພາທີ່ມີຊື່ວ່າກັນດຳ SA No Name ເນາະ ເຊິ່ງກັນດຳຕົວນີ້ເປັນກັນດຳຈາກຊີຣີພາກ Build Diver ເປັນຊີຣີທີ່ອອກມາດົນໄດ້ພໍສົມຄວນແລ້ວ ແລ້ວກໍຈົບໄປແລ້ວເນາະ ສຳລັບຊີຣີນີ້. ຖ້າໃຜທີ່ຍັງບໍ່ໄດ້ເບິ່ງກໍສາມາດຕິດຕາມໄດ້ໃນ YouTube ເລີຍ ຫຼື ຜ່ານຊ່ອງ Dex ເນາະ ເພາະຕອນນີ້ Dex ເຂົາເຈົ້າກໍໄດ້ພາກແລ້ວ. ໂອ້ ເອົາໄປມາໂຄສະນາຂາຍເຄື່ອງຊ້ຳ. ໂອເຄ ສ່ວນມື້ນີ້ເຮົາກໍຈະມາຣີວິວຕາມທີ່ເຮົາເວົ້າໄປຕົ້ນຄລິບ ຣີວິວກ່ຽວກັບກັນພາເນາະ. ຂໍໂທດຫຼາຍໆ ຖ້າເຮົາເປັນຄົນເວົ້າຕິດອ່າງ ເວົ້າກັບໄປກັບມາເນາະ. ສຳລັບທ່ານຜູ້ຊົມໃຜສົນໃຈຫຍັງ ສາມາດຕິດຕໍ່ມາທາງທີ່ Facebook ຂອງເຮົາ ແລະ ທາງເພຈຂອງພວກເຮົາໄດ້ເລີຍເນາະ. ສ່ວນການຣີວິວນັ້ນຈະເປັນຈັ່ງໃດນັ້ນ ຂໍເຊີນພວກທ່ານມາຮັບຊົມກັນໄດ້ເລີຍ. ເຢ ກໍເປັນຄລິບແລກຂອງເຮົາເນາະ ທີ່ຈະເຮັດການຣີວິວກັນພາ ເຊິ່ງປົກກະຕິເຮົາບໍ່ເຄີຍເຮັດຫຍັງແນວນີ້ດອກ ນອກຈາກໄປເບິ່ງເຂົາເຈົ້າຣີວິວແທນ. ເຮົາກໍຈະເປັນຄົນອອກຕະຫຼົກແດ່ໜ້ອຍໜຶ່ງເນາະ ບາງທີເຮົາເວົ້າໄປເລື້ອຍເປື່ອຍກໍຢ່າຖືສາເຮົາເດີ. ຂັ້ນແລກເຮົາກໍທຳການເປີດກ່ອງມັນກ່ອນ. ໂອ້ຍ ແປັບໜຶ່ງ ແລ້ວກໍທຳການເຊັກແຜງບາດນີ້ ເຊັກແຜງຕາມທີ່ຄູ່ມືມັນສັ່ງວ່າມີສິນເຄື່ອງຄົບບໍ່ ຕາມໃນປຶ້ມຄູ່ມືມັນ. ປຶ້ມຄູ່ມືມັນຢູ່ໃສລະວະ? ອາຮາ ຢູ່ນີ້. ຢ່າງເທ່ເລີຍ ເຮົາຂໍບອກ. ເຮົາຈະທຳການເຊັກແຜນຈາກ ອ້າວ ເຮີ້ຍ ໜ້າໃດວະ? ອໍ ໜ້ານີ້ ເຫັນບໍ່ເນາະ? ແຜງແຕ່ລະແຜງມັນຈະບອກຕາມນີ້ເລີຍ ແຜງ A1 ແຜງ B ແຜງ PS PS ແລ້ວກໍບລາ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  ແຜງຕ່າງໆ ເຊິ່ງຈະກວດເບິ່ງຕາມນີ້ເບິດເລີຍ. ຄົບບໍ່? ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ນັບເປັນແຜງໃຫຍ່ເລີຍ ສະຕິກເກີນຳ ເກົ້າ 10 10 ແຜງຄົບ 11 ເອີຍ 11 ມັນແຜງບີມເຊເບີ. ກໍມາເບິ່ງຄືນບາດນີ້ ໜຶ່ງ ເອີ ບໍ່ແມ່ນ ໜຶ່ງ ສອງ ອັນທີ່ເປັນຄູນສອງ ມັນນັບຄູນສອງເລີຍເດີ ໜຶ່ງ ສອງ ສອງ ແລ້ວ ສາມ ສີ່ ຫ້າ ຕາມນັ້ນເລີຍເດີ. ຕໍ່ມາທຳການຈີກຊອງ ຈີກຊອງ ຈີກຖົງຢາງນີ້ວະ ກໍຊອງແຜງລັນເນີຫັ້ນແຫຼະ ຕາມນັ້ນເລີຍນະຄັບຜູ້ຊົມ. ຕອນນີ້ມືບໍ່ວ່າງ ມືໜຶ່ງຖືກ້ອງ ມືໜຶ່ງກໍຈັບຢູ່ເນາະ ສະນັ້ນຂໍອະນຸຍາດແກະຖົງມັນແລ້ວ. ຫຼັງຈາກແກະຖົງມັນແລ້ວເນາະ ກະນຳແຜງລັນເນີທັງເບິດມາວາງໄວ້ໃນກ່ອງ ກ່ອງຂອງໜ້າປົກອັນກັນພາກໍໄດ້ ຫຼື ກ່ອງບັນຈຸທາງໃນມັນເລີຍ. ແລ້ວເຮົາຊິແນະນຳບາງຖົງທີ່ເຮົາແກະອອກມານະ ບາງຖົງກໍແກະຍາກຊິບຫາຍ. ນີ້ແຫຼະຜົນງານນະ ດຽວເຮົາເອົາໄປຖິ້ມນຳຫຼັງ. ຫຼັງຈາກນີ້ກໍເລີ່ມທຳການປະກອບກັນເລີຍ. ສ່ວນອຸປະກອນພື້ນຖານໃນການປະກອບກັນພາ ເຮົາຂໍແນະນຳສຳລັບມືໃໝ່ ນັ້ນກໍຄືຄີມຕັດເນາະ ຄີມໄວ້ຕັດ. ສາມາດໃຊ້ຄີມຫຍັງກໍໄດ້ເນາະ ທີ່ຄິດວ່າສາມາດຕັດແຜງລັນເນີໄດ້, ແຕ່ແນະນຳດີສຸດຊື້ຄີມຕັດຂອງມັນມາດີກວ່າ. ຖ້າບໍ່ມີສາມາດຊື້ໄດ້ທີ່ຮ້ານຮອບປີ້ເນາະ ແລະ ລາວກັນພາຮ້ານຂອງພວກເຮົາເອງ. ແລ້ວກໍມີດອາດໄນເນາະ ໄວ້ເພື່ອມາເຫຼົາງານ ກັບຂັດບ່ອນທີ່ມັນ ຊິວ່າຈັ່ງໃດວະ ເປັນຮອຍອັນ ຈາກຮອຍຂູດຕໍ່ຈາກແຜງລັນເນີຊະ. ສ່ວນນີ້ໄວ້ຄີບສະຕິກເກີ ສ່ວນນີ້ກະຕະໄບ ຕະໄບຂູດເລັບ ແຕ່ບໍ່ໄດ້ຂູດເລັບ ເຮົາມາໄວ້ຂູດບ່ອນທີ່ມັນບຸ້ມໆຂອງຮາກກັນພາ. ແລ້ວສ່ວນນ້ຳຢາສອງໂຕນີ້ ໂຕນີ້ມັນໄວ້ເຊື່ອມກັນພາ ຫຼື ໄວ້ຕໍ່ຊິ້ນສ່ວນທີ່ແຕກຫັກພັງເນາະ ເຮົາໃຊ້ໂຕນີ້ Extra Thin Clean. ສ່ວນໂຕນີ້ແມ່ນເຮົາໄວ້ເດີນລາຍບາງຈຸດເນາະ. ຂໍໂທດທີ່ມັນເປື້ອນໜ້ອຍໜຶ່ງ ເພາະເຮົາເຮັດຕົກຫຼາຍເທື່ອເຕີບ. ຊັ້ນເລີ່ມປະກອບກັນເລີຍ. ກ່ອນອື່ນເຮົາເລີ່ມຕົ້ນຈາກການປະກອບຕົວມັນກ່ອນເລີຍ ໂດຍມັນຈະບອກຕາມໃນຄູ່ມືຕາມນີ້ເລີຍ. ແຜງ B14 B1 B11 ໄຫນວະ ໄຫນວະ ຫາແປັບ. ຫຼັງຈາກເຈີແລ້ວ ເຮົາກໍທຳການຊຳແຫຼະມັນເລີຍ. B11B14 B1 ໃສ່ວ່າ B11 B14. ເວລາຕັດ ເຮົາແນະນຳໃຫ້ຕັດຈັ່ງຊີ້ເນາະ. ຈັ່ງໃດເນາະ ເວລາຕັດ ຫ້າມຕັດບໍລິເວນສ່ວນນີ້ເດີ ຫ້າມຕັດທັນທີ. ຖ້າບໍ່ໝັ້ນໃຈໃນຝີມື ໃຫ້ຕັດສ່ວນນີ້ອອກກ່ອນ ຈະເປັນການດີສຸດ. ແບບນີ້ ໂອເຄ ເພື່ອຄວາມປອດໄພໃນການເຮັດຜິດພາດເສຍຫາຍ. ຄັບປະກອບ ຄົນມືໃຫຍ່ຈະປະກອບຍາກແດ່ໜ້ອຍໜຶ່ງເນາະ ຕໍ່ໃຫ້ເກດ ແຜງ PC1 C1 ໝານ້ອຍ ໝານ້ອຍກັດຂາ. ເຮົາຮູ້ສຶກວ່າຄລິບມັນຈະ ຖ້າເຮັດປະກອບໄປນຳເລີຍ ຄລິບມັນອາດຈະຍາວ, ສະນັ້ນເຮົາຂໍຕັດອອກໄປ ຂໍຂ້າມໄປຕອນທີ່ປະກອບແລ້ວໄດ້ສ່ວນໃດສ່ວນໜຶ່ງເລີຍເນາະ. ໃນທີ່ສຸດໂຕມັນກໍແລ້ວເນາະ ກໍຈະປະມານນີ້. ກວ່າຊິປະກອບແລ້ວກໍໃຊ້ເວລາດົນພໍສົມຄວນ. ສະນັ້ນຖ້າຈະໃຫ້ຖ່າຍຄລິບໄປນຳ ແລ້ວກໍປະກອບໄປນຳນີ້ ກໍອາດຈະກິນເວລາຫຼາຍສົມຄວນ. ສະນັ້ນເຮົາຈະຂໍຕັດຂ້າມໄປເຖິງຮອດຕອນປະກອບແລ້ວເລີຍເນາະ. ໂອເຄ ດຽວຈະເປັນຈັ່ງໃດນັ້ນ ເຮົາມາເຈີກັນໄດ້ເລີຍກັບແອດເຊນໂນເນມ. ໂນເນມ ຈາກການປະກອບຂອງເຮົາກໍໄດ້ເຫັນວ່າ ມັນຊິມີຈຸດຕຳໜິບາງບ່ອນແດ່ ແຕ່ເວົ້າເລື່ອງຂໍ້ເສຍກໍຄື ຂໍ້ເສຍມັນມີແຕ່ໜ້ອຍດຽວ ນັ້ນກໍຄືຢູ່ຂໍ້ແຂນມັນ ບໍລິເວນຂໍ້ຕໍ່ແຂນມັນບ່ອນນີ້ ມັນຈະມັກຫຼົມແດ່ເວລາເຮົາປະກອບ. ບໍ່ຮູ້ວ່າຫຼາຍຄົນປະສົບບັນຫາດຽວກັບເຮົາບໍ່ ແຕ່ເຮົາປະສົບບັນຫານີ້. ສ່ວນເລື່ອງການອອກແບບດີໄຊກັບດີເທວກັບຄວາມລະອຽດນີ້ ເຮົາຂໍໃຫ້ຈາກທັງເບິດ 1 ເຕັມ 10 ເຮົາໃຫ້ຢູ່ 8 ເພາະດີເທວບາງບ່ອນກະບໍ່ຕົງປົກປານໃດ ເຮົາຕ້ອງໄດ້ລົງສະຕິກເກີ ເຮັດສີເອງບໍ່ ຕັດເສັ້ນເອງໃໝ່ບໍ່ ເບິດເລີຍເນາະ. ຖ້າຈະວ່າໂດຍລວມກໍຄືເປັນກັນພ້າຕົວໜຶ່ງທີ່ເຮັດອອກມາໄດ້ດີຫຼາຍພໍສົມຄວນ ແຕ່ກໍຄືເຮົາເວົ້າແຫຼະ ມັນກະຍັງບໍ່ສຸດ ເພາະເຮົາຕ້ອງໄດ້ປັບແຕ່ງກັບເພີ່ມເຕີມດີເທວໃຫ້ມັນຕື່ມອີກຫຼາຍກວ່ານີ້. ສ່ວນຄົນອື່ນຈະຄິດເຫັນຈັ່ງໃດນັ້ນ ກໍສາມາດຄອມເມັນໄດ້ໃນຄລິບຂອງພວກເຮົາເນາະ. ສ່ວນການຣີວິວຂອງເຮົາກໍຂໍຈົບລົງເທົ່ານີ້ ແລ້ວກໍຂໍກາບທ່ານຜູ້ຊົມ ຂໍລາໄປກ່ອນ ສະບາຍດີ. ສຳລັບການໂພສທ່າແມ່ນເຮົາຈະໂພສທ່າປະມານນີ້ ໃຫ້ມັນເບິ່ງເທ່ໆ ປະມານນີ້. ການໂພສທ່າແຂນຂາ ເວລາໂພສທ່າບໍ່ຕ້ອງເອົາໄປຈັບຢືນຊື່ໆ ຢືນຊື່ໆ ແບບກະດຶງກະດໍ ບໍ່ມີຫຍັງເກີດຂຶ້ນນະ ມັນຊິບໍ່ງາມ. ຄັນຄົນມັນເບິ່ງ ຫຼິ້ນກັນພ້າເຂົາຈະມາເບິ່ງນະ. ຕາກ້ອງມານີ້ ຕາກ້ອງ ຖືໄວ້ປະມານນີ້ ນີ້ລະ ໂພສທ່າປະມານນີ້. ມັນກະຈະອອກເທ່ໆ ແຕ່ຄັນແມ່ນຢາກເອົາໂພສທ່າເປັນແບບຢືນ ແລ້ວກະຕ້ອງຈັດອົງສາ ຈັດແຂນຂາຫຍັງມັນໃຫ້ດີໆ ແລ້ວກະຈະປະມານນີ້. ໂອເຄ ປະມານນີ້ເລີຍ ມັນກະຈະເທ່ຢູ່ແບບນີ້ເນາະ. ໂອເຄ ເຮົາຂໍຕື່ນແຕ່ເທົ່ານີ້ແຫຼະ ບາຍ.